ມີບໍ່ຄົນໃນຊາດດຽວກັນຄິດກັບຄົນລາວທີ່ຕິດຖ້ຳແບບນີ້? ໂອ້ໂຫ ທຸກຄົນຄະ ຄລິບສຽງກຳລັງເປັນກະແສຮືຮາຕອນນີ້ ລ່າສຸດດັງໄກ ດັງທັງໄທທັງລາວແລ້ວທຸກຄົນຄະ ເພາະວ່າບໍ່ເຫັນຄ່າຂອງຄົນທີ່ຕິດໃນຖ້ຳ ບໍ່ເຫັນໃຈຄອບຄົວ ລູກເຕົ້າ ຍາດຕິພີ່ນ້ອງເຂົາທີ່ເຂົາລໍຖ້າ. ໂອ້ໂຫ ເວົ້າບັ່ນທອນຈິດໃຈຄົນທີ່ເຂົາເຮັດວຽກເຮັດງານກັນເຕັມທີ່ຈິງໆ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ, ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແຫຼະຄ່ະທຸກຄົນຄ່ະ. ທຸກຄົນ ໂອ້ໂຫ ອອນອະ ຄົນໜຶ່ງເລີຍທີ່ ແມ່ນຢູ່ດອກວ່າຈະເປັນຫ່ວງ ແຕ່ເຈົ້າກໍບໍ່ຄວນເວົ້າຈັ່ງຊີ້ເນາະ ເພາະວ່າ ອີຫຍັງ ເຈົ້າຊິໄປເວົ້າເຖິງຄົນທີ່ເຂົາໄປຊ່ອຍເຫຼືອເນາະວ່າ ຈັກຜູ້ໃດໃຫ້ເຂົາໄປ ອີຫຍັງປະມານນີ້ ເພາະວ່າເຂົາໄປກະຕຸ້ຍນຳກັນຫັ້ນແຫຼະ ເພາະວ່າຊ່ອງມັນແຄບຂະໜາດນັ້ນ. ຈັ່ງໃດຈັ່ງໃດກໍປ່ອຍໃຫ້ເຂົາຕຸ້ຍຊະ ຫົກເຈັດຄົນວ່າຊັ້ນ. ໂອ້ໂຫ ເຫັນຊີວິດຄົນເໝືອນຜັກເໝືອນປາປານນັ້ນບໍ? ຂະໜາດຊີວິດໝາ ຄົນອື່ນເຂົາຍັງຊ່ອຍ ອັນນີ້ຊີວິດຄົນທັງຊີວິດເດ້ທຸກຄົນ. ແລ້ວຊີວິດຄົນປະເທດເຈົ້າພ້ອມເນາະ ເຈົ້າຕ້ອງເຫັນຄຸນຄ່າຂອງເຂົານຳ ບໍ່ແມ່ນຊິວ່າຄືຜັກຄືປາອີ່ຫຍັງກໍແລ້ວແຕ່ທີ່ເຈົ້າຊິເຄຍຖິ້ມມື້ໃດກໍໄດ້. ເພື່ອບໍ່ໃຫ້ເປັນການເສຍເວລາທຸກຄົນຄະ ດຽວເຮົາໄປຟັງຄລິບສຽງສັ້ນໆກັນເລີຍຄ່ະ. ແລ້ວ ຢ້ານເຮົາ ຢ້ານເຂົ້າໄປບໍ່ໄດ້ດອກ ເພາະວ່ານ້ຳມັນຖ້ວມຕັນຮູຢູ່ຫັ້ນ. ຄັນເຂົ້າໄປກໍຢ້ານໄປຕາຍນຳກັນຢູ່ຫັ້ນ. ສະໃຈກໍບໍ່ຢາກໃຫ້ເຂົາເຂົ້າໄປຊ້ຳ ຢາກໃຫ້ຖອຍອອກເບິດ ຢ້ານອີ່ຕົນເຂົາ ຢ້ານເຂົາໄປຕາຍນຳກັນຫັ້ນ. ຕາຍກໍມັນຕາຍແຕ່ຫົກເຈັດຄົນນະ ກໍແລ້ວໄປ ມັນກຳເວນເຂົາຈັ່ງຊັ້ນ ຄັນເຂົ້າໄປ. ກຳເວນວ່າຊັ້ນ. ຜູ້ໃດກໍມີກຳມີເວນ ແຕ່ບໍ່ມີໃຜດອກທີ່ຢາກໃຫ້ເຂົາຕຸ້ຍໃນຖ້ຳເນາະ. ທຸກຄົນ ທຸກຊີວິດມີຄ່າເບິດເດີທ່ານເອີຍ ທ່ານທັງຫຼາຍເອີຍ ທຸກຊີວິດມີຄ່າ ເຂົ້າໃຈບໍ່? ຄຳວ່າມີຄ່າ ຂະໜາດຄົນຕ່າງປະເທດເຂົາຍັງມາຊ່ອຍເຫຼືອ ອັນນີ້ຄົນປະເທດເຈົ້າແທ້ໆ ເຈົ້າຍັງບໍ່ເຫັນຫົວເຂົາ. ໂອ້ຍ ອອນລະເມື່ອຍເນາະ. ເມື່ອຍນຳຄວາມຄິດລ້າຫຼັງ ຄວາມຄິດວ່າຈັ່ງຊັ້ນຈັ່ງຊີ້ຫັ້ນນະທຸກຄົນຄະ. ໄປຟັງອີກ. ອັນນີ້ຢາກບໍ່ຢາກກໍແມ່ນອອກບໍ່ໄດ້ດອກ ມັນຊິໃຈຂາດຕາຍຢູ່ນຳກັນຢູ່ ນ້ຳມັນຊິຖ້ວມ ຝົນຕົກເລີຍຢູ່. ຕ້ອງການທໍ່ 400-500-600 ແມັດ ຊິໄປໄລ່ທໍ່ມາໃສ ທໍ່ໃຫຍ່ ສູບນ້ຳອອກຫັ້ນ ຢ້ານແຕ່ວ່າເອົາໄປຕາຍນຳກັນຫັ້ນ. ສະໃຈແດ່ ແຊັດບອກເຂົາໃຫ້ເຂົາຖອຍ ອີ່ຕົນເຂົາ ມາເບິ່ງແລ້ວແມ່ນຄໍຂອງພວກນັ້ນ ຂອງພວກເຈັດຄົນຂາດຕາຍດວງນັ້ນ. ຢາກບໍ່ຢາກຢູ່ໃນຖ້ຳ ເພິ່ນກໍມີເຈົ້າຂອງຂອງເພິ່ນ ແບບວ່າເປັນຜີເຝົ້າຊັບຢູ່ຫັ້ນ ຊິໄປເອົາຊັບເພິ່ນຫັ້ນ ມັນກໍມີອັນເປັນໄປໂລດຕິ. ເທິງຟ້າແຫຼບຟ້າຮ້ອງ ຝົນຕົກນ້ຳຖ້ວມ ຄູນ້ອຍໆ ຮີດເຂົ້າໄປປານນັ້ນ ຈັ່ງໃດຈັ່ງພາບືນກັນບືນເຂົ້າໄປ. ຄັນແມ່ນເຮົານີ້ກໍແມ່ນວ່າມັນຍາກຫຼາຍກໍບໍ່ເຂົ້າແຫຼະເນາະ. ໂອ້ໂຫ ທຸກຄົນ ເປັນຈັ່ງໃດກັນແດ່ທຸກຄົນ ຫຼັງຈາກໄດ້ຍິນຄລິບສຽງຂອງທ່ານຄົນໜຶ່ງເນາະ ທີ່ເວົ້າເຖິງຄົນລາວດ້ວຍກັນເນາະ ຮູ້ສຶກຈັ່ງໃດກັນແດ່ທຸກຄົນ? ສຳລັບອອນຄິດວ່າ ຖ້າເຈົ້າຕິດໃນຖ້ຳ ກໍຄືຊິບໍ່ມີໃຜຢາກເຂົ້າໄປຊ່ອຍດອກລຸງເອີຍ. ອັນນີ້ເວົ້າອີ່ຫຼີເນາະ ແຕ່ຄືເວົ້າແຫຼະ ເຖິງຄົນດີຄົນຮ້າຍເຂົາກໍຕ້ອງຊ່ອຍ ເພາະຫຍັງ? ມະນຸດສະຍະທຳ ເກີດເປັນມະນຸດດ້ວຍກັນ ຕ້ອງມີຈິດໃຈເມດຕາ ຊ່ອຍເຫຼືອເຊິ່ງກັນແລະກັນເນາະ ເວລາຕົກທຸກໄດ້ຍາກ. ບໍ່ແມ່ນຊິເຫັນຊີວິດເຂົາເປັນຜັກເປັນປາ ເຖິງເສັ້ນທາງມັນຈະຫຍຸ້ງຍາກຂະໜາດໃດ ເຮົາກໍຕ້ອງຊ່ອຍ. ແມ່ນບໍ່ທຸກຄົນ? ເຂົາກໍຕ້ອງຊ່ອຍຄົນທີ່ເຂົາຊ່ອຍເຫຼືອນະ ເຖິງຈະຍາກສ່ຳໃດເຂົາກໍຕ້ອງຊ່ອຍ ເພາະວ່າເຂົາເອີ້ນວ່າຈັ່ງໃດອະ ເຂົາແບບມີຈິດໃຈທີ່ມັນຍິ່ງໃຫຍ່ ເຂົາບໍ່ໄດ້ສົນດອກເງິນຄຳ ເຂົາບໍ່ໄດ້ສົນດອກອຸປະສັກອີ່ຫຍັງທີ່ມາກມາຍກ່າຍກອງເນາະ ເຂົາແຄ່ຊ່ອຍເຫຼືອ ເຂົາແຄ່ໄດ້ຊ່ອຍຄົນທີ່ເຂົາຕິດໃນຖ້ຳອະ ແຄ່ນັ້ນແຫຼະທຸກຄົນເອີຍ. ເຂົາບໍ່ໄດ້ຂໍອີ່ຫຍັງມາກມາຍ ຄົນທີ່ເຂົາຊ່ອຍເຫຼືອ ເຂົາຊ່ອຍດ້ວຍຈິດໃຈທີ່ດີ ແຕ່ເຈົ້າເນາະ ໂອ້ ອອນຢາກຮູ້ວ່າເພິ່ນຕິດຖ້ຳນີ້ ຊິມີຄົນໄປຊ່ອຍຢູ່ບໍ່ເນາະ? ແບບອີ່ຫຍັງ ເວົ້າເຖິງຜີສາງນາງໝ້າຍອີ່ຫຍັງທີ່ຢູ່ໃນຖ້ຳວ່າຊັ້ນ ເຂົາກໍມີປົກປັກຮັກສາ. ເຈົ້າກໍຢ່າສູ່ໄປວ່າເຖິງຂະໜາດນັ້ນ ຂະໜາດຝຣັ່ງອະ ມີສະຖານທີ່ຢ່າງໃດອະ ເຂົາກໍຍັງໄປຊ່ອຍອະ. ເຈົ້າມັນແມ່ນອີ່ຫຍັງເຈົ້າເນາະ ດີໆໜ້ອຍໆກໍປ່ອຍໃຫ້ຕຸ້ຍຊະວ່າຊັ້ນ. ຜູ້ໃດຊິເຂົ້າໄປກໍແຊັດບອກເຂົາ ໂອ້ ເຊີນຈ້າ ເຂົາບໍ່ໄດ້ຟັງເຈົ້າດອກ ເຈົ້າເປັນອີ່ຫຍັງ ເຂົາຊິຟັງເຈົ້າເນາະ. ຈິດໃຈເຂົາແບບມີເມດຕາຂະໜາດນີ້ອະ ອີ່ຫຍັງກະຊຸດບໍ່ຢູ່ດອກເດີ. ແຕ່ກະບໍ່ຮູ້ເນາະວ່າ ຖ້າເພິ່ນຕິດຖ້ຳ ບໍ່ຮູ້ວ່າຜູ້ໃດຊິໄປຊ່ອຍເພິ່ນແດ່ເນາະ ເພາະວ່າ ຕຸ້ຍກະຕຸ້ຍສັກຫົກເຈັດຄົນນະ ກະແລ້ວໄປວ່າຊັ້ນ ຢ້ານຄົນທີ່ເຂົາໄປຊ່ອຍເຫຼືອນະ ຕຸ້ຍນຳກັນ. ຄືສະແດງວ່າບໍ່ມີຈິດໃຈທີ່ເມດຕາ. ສຳລັບອອນນະ ຖ້າຖະໜັດເລື່ອງພວກດຳນ້ຳ ຫຼືວ່າໃນຖ້ຳໃນຫຍັງນະ ອອນຊ່ອຍເດີທຸກຄົນ. ເຖິງຊີວິດໂຕເອງອະ ຈະແບບຕຸ້ຍໃນໜ້າທີ່ ອອນກະຍອມ ເພາະວ່າໄດ້ເຮັດຄວາມດີ. ສຳລັບອອນໄດ໋ທຸກຄົນ ສຳລັບອອນໄດ໋ ແບບເຮົາແບບ ເຂົາເອີ້ນວ່າຈັ່ງໃດອະ ຖະໜັດເລື່ອງນີ້ຢູ່ແລ້ວຫັ້ນນະ ເຮົາກໍຕ້ອງຊ່ອຍແມ່ນບໍ່ທຸກຄົນ? ເຮົາກໍຕ້ອງຊ່ອຍ ເຮົາຮຽນທາງດ້ານນີ້ ເຮົາເກັ່ງທາງດ້ານນີ້ ຫຼືວ່າອາດຈະບໍ່ເກັ່ງອີ່ຫຍັງມາກມາຍ ແຕ່ວ່າເຮົາໃຈກ້າ ເຮົາເຂັ້ມແຂງ ເຮົາມີແບບວ່າຈິດໃຈທີ່ມັນ ເຂົາເອີ້ນຈັ່ງໃດອະ ທັງເມດຕາ ທັງອີ່ຫຍັງຫຼາຍໆຢ່າງເນາະ ເຂົາກໍຕ້ອງຊ່ອຍ. ເຂົາຄືເວົ້າແຫຼະເນາະທຸກຄົນ ຄວາມຄິດບຸກຄົນນີ້ເນາະ ຄວາມຄິດຄຸນລຸງຄົນນີ້ ກໍຄືຊິອັນນັ້ນຢູ່ເນາະ ແຕ່ກະຂໍບອກໄວ້ເດີ ຂໍເຕືອນໄວ້ເດີວ່າ ຄົນທີ່ເຂົາຊ່ອຍ ເຂົາກໍເບິດກຳລັງໃຈ ເຈົ້າຢ່າສູ່ໄປເວົ້າສາເລື່ອງແບບນີ້ເນາະ ເພາະວ່າເຂົາກໍຊ່ອຍໄປແລ້ວ ເຖິງຫົນທາງມັນຈະຍາກສ່ຳໃດ ເຖິງອຸປະສັກມັນຈະມາກມາຍຂະໜາດໃດ ເຂົາກໍຕ້ອງເຕັມທີ່ເລື່ອງການຊ່ອຍ. ແລ້ວປະຊາຊົນລາວທຸກຄົນ ຫຼາຍໆຄົນ ບໍ່ວ່າເປັນຜູ້ຍິງເປັນຜູ້ຊາຍ ທຸກຄົນເອີຍ ຖ້າເຮັດກັບເຂົ້າກັບນ້ຳ ແບກກັບເຂົ້າກັບນ້ຳຂຶ້ນພູ ຍ່າງຂຶ້ນໄປນ້ຳໃນອີ່ຫຍັງຟືນໄຟ ໂອ້ໂຫ ພາກັນແບກ ພາກັນສາຍເສີມອີ່ຫຍັງ ອີເຕີເນັດຂອງລາວ ໄປຕິດຕັ້ງໃຫ້ພຸ້ນ. ນີ້ຄົນທີ່ເຂົາເຮັດຄວາມດີແລ້ວ ຄົນທີ່ເຂົາມີເງິນຊື້ອຸປະກອນໄປອີກ ອິນຟລູເອັນເຊີຂອງລາວອີກ ຊື້ໄປໃຫ້ ແລ້ວກໍອີ່ຫຍັງທີ່ຕ້ອງການກະຊື້ໄປໃຫ້ເນາະ. ທໍ່ທີ່ມັນໃຫຍ່ໆອະ ມັນບໍ່ເກີນຄວາມສາມາດຂອງຄົນລາວດອກ. ເຂົາກໍຕ້ອງເອົາໄປເພື່ອຊີວິດຫ້າ ຫົກ ເຈັດຄົນ ແມ່ນບໍ່ທຸກຄົນ? ແລ້ວລ່າສຸດນະທຸກຄົນຄະ ເຂົາກໍປະກາດອອກແລ້ວ ບາງຄົນກໍບອກວ່າ ພໍແລ້ວສອງຄົນ ຍັງເດີ ຕອນນີ້ເຂົາກຳລັງຄົ້ນຫາຢູ່ ເຂົາກຳລັງຄົ້ນຫາຢູ່. ໂອ້ ບາງຄົນກໍອັນນັ້ນ ລົງຂ່າວສາລະພັດສາລະເພ ເບິ່ງຂ່າວ ຫຼື ເສບຂ່າວຢ່າງມີສະຕິເດີຈ້າ ພີ່ໆ FC ຂາເນາະ ເພາະວ່າແຕ່ລະເພຈແຕ່ລະຫຍັງ ບາງຄົນກໍອາດຈະຢາກໄດ້ຍອດໄລ ບາງຄົນກໍຈັ່ງຊັ້ນຈັ່ງຊີ້ ໂອ້ ສາລະພັດເລີຍ ອອນເຫັນນະ ອອນໃຫ້ຕິດຕາມຢ່າງດຽວ ຄືຄົນທີ່ປະຕິບັດໜ້າທີ່ກໍຄືພີ່ປອນ ຈັກກຣິດ ແຕ່ງຕັ້ງເນາະ ແລ້ວກະອາຈານຫຍັງນະ ຊື່ອັນນັ້ນ ແອັບຟ້າມີຢູ່ເນາະ ຫັ້ນແຫຼະ ທີ່ແບບເຈົ້າໜ້າທີ່ຫຼາຍໆຄົນຫັ້ນແຫຼະ ຕິດຕາມຈາກຫັ້ນ ຈັ່ງຊິໄດ້ຂ່າວຊົວ. ຢ່າໄປຕິດຕາມຄົນອື່ນ ບາງຄົນກໍອາດຈະລົງຂ່າວປອມຂ່າວຫຍັງເດີທຸກຄົນຄ່ະ. ຫັ້ນແຫຼະທຸກຄົນຄ່ະ ອອນຢາກບອກຝາກເຖິງຄຸນລຸງຄົນນີ້ແດ່ເນາະວ່າ ຊີວິດທຸກຄົນມີຄ່າ ແມ້ແຕ່ໝາແມວທີ່ຕົກນ້ຳເຂົາກໍຍັງຊ່ອຍ. ອັນນີ້ເຈົ້າເຫັນຊີວິດຄົນອື່ນບໍ່ມີຄ່າເລີຍເນາະ ເໝືອນຜັກເໝືອນປູເໝືອນປາເລີຍ ຄິດວ່າຊິປະຈັ່ງໃດກໍປະ. ອອນບໍ່ຢາກຊິຄິດເລີຍທຸກຄົນຄ່ະ ຖ້າທີມແບບກູ້ໄພໄທບໍ່ມາ ຊິເປັນຈັ່ງໃດອະ? ຖ້າຄວາມຄິດຄຸນລຸງຄົນນີ້ທີ່ຢູ່ໃນລາວເນາະ ຄິດວ່າບໍ່ຕ້ອງຊ່ອຍດອກ ປະມັນ ອີ່ຫຍັງປະມານນີ້ ບໍ່ຢາກຄິດເລີຍທຸກຄົນ ເພາະວ່າຄອບຄົວເຂົາ ລູກເຕົ້າເນາະ ລູກເມຍ ຍາດຕິພີ່ນ້ອງທີ່ມາລໍຖ້າ ເຂົາຊິຄິດຈັ່ງໃດ ໄດ້ຟັງຄຸນລຸງຄົນນີ້ເພິ່ນເວົ້າເນາະ. ແຕ່ກໍຄືເວົ້າແຫຼະທຸກຄົນຄະ ຄົນທີ່ເຂົາຢາກຊ່ອຍເຫຼືອ ຄົນທີ່ເຂົາແມ່ນ ເຂົາກໍບໍ່ບັ່ນທອນດອກ ແຕ່ວ່າອອນນະບໍ່ມັກເລີຍ ຄຸນລຸງຄົນນີ້ເວົ້າອະ ບໍ່ມັກເລີຍເນາະ ບໍ່ມັກເລີຍ. ເພາະວ່າຄົນທີ່ເຂົາທຳງານຢ່າງເຕັມທີ່ ເຂົາບໍ່ໄດ້ຄິດແບບເຈົ້າເດີລຸງເອີຍ. ຈົ່ງຄິດສະໄໝຊະເດີ ຢ່າສູ່ຄິດລ້າຫຼັງ ຢ່າສູ່ຄິດວ່າຊີວິດຄົນບໍ່ມີຄ່າ ຊີວິດທຸກຊີວິດມີຄ່າເນາະ ບໍ່ວ່າຈະເປັນໝາແມວ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ ມີຄ່າເບິດ. ຫັ້ນແຫຼະທຸກຄົນຄ່ະ ໂອເຄເນາະຄ່ະ ພີ່ໆ FC ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ກັບເລື່ອງລາວນີ້ ກໍຢ່າລືມຄອມເມັນມາພູດຄຸຍກັນເດີຄ່ະ. ສຳລັບຄລິບນີ້ໄປແລ້ວຄ່ະ ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ເດີຈ້າ. ພົບກັນໃໝ່ EP ໜ້າຄ່ະ ສະຫວັດດີຄ່ະ.